ພື່ອເປັນການເພີ່ມປະສິດທິພາບຂອງຜົນຜະລິດ, ປະຢັດຊັບພະຍາກອນ ແລະ ນຳໃຊ້ຊັບພະຍາກອນໃຫ້ເກີດປະໂຫຍດສູງສຸດ. ສະນັ້ນ, ໃນຕອນບ່າຍວັນທີ 28 ມັງກອນ 2026 ສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ຮ່ວມກັບບໍລິສັດສອນພະສັກ ບໍລິການຈັດຫາງານ ໄດ້ຈັດພິທີປິດການຝຶກອົບຮົມສ້າງຄວາມເຂັ້ມແຂງດ້ານເຕັກນິກກະສິກຳຂຶ້ນທີ່ຫ້ອງປະຊຸມຂອງສູນ ໂດຍການເປັນປະທານຂອງທ່ານ ລຽນໄຊ ບຸນມະນີວັນ ຫົວໜ້າສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ, ມີຕາງໜ້າບໍລິສັດສອນພະສັກ ບໍລິການຈັດຫາງານ, ຄະນະຈັດຕັ້ງຝຶກອົບຮົມ ພ້ອມດ້ວຍນັກສຳມະນາກອນເຂົ້າຮ່ວມ. ໃນພິທີ, ຕາງໜ້ານັກສຳມະນາກອນຈຳນວນ 59 ທ່ານ ໄດ້ລາຍງານຫຍໍ້ກ່ຽວກັບການຝຶກອົບຮົມສ້າງຄວາມເຂັ້ມແຂງດ້ານເຕັກນິກກະສິກຳໃນຄັ້ງນີ້, ເຊິ່ງນັກສຳມະນາກອນແມ່ນໄດ້ຮຽນຮູ້ຫຼາຍຢ່າງ ແລະ ໄດ້ສ້າງຄວາມຮູ້ຄວາມສາມາດໃຫ້ແກ່ນັກສຳມະນາກອນ, ໂດຍສະເພາະແມ່ນບັນດາຫຼັກສູດທີ່ໄດ້ຮຽນຮູ້ປະກອບດ້ວຍວິຊາຮຽນຄື ເຕັກນິກການປູກພືດຜັກ, ເຕັກນິກການກະກຽມດິນ ແລະ ນານປູກ, ເຕັກນິກການຈັດການລະບົບນ້ຳ, ເຕັກນິກການຈັດການ ແລະ ບຳລຸງພືດ, ເຕັກນິກການປ້ອງກັນຄວບຄຸມພະຍາດ ແລະ ສັດຕູພືດ, ເຕັກນິກການເກັບກ່ຽວ, ວິທະຍາການຫຼັງເກັບກ່ຽວ, ເຕັກນິກການລ້ຽງສັດນ້ຳ ແລະ ເຕັກນິກການລ້ຽງສັດ. ເພື່ອເປັນການຢັ້ງຢືນຜົນສຳເລັດ, ໃນພິທີ ທ່ານ ລຽນໄຊ ບຸນມະນີວັນ ຫົວໜ້າສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ໄດ້ໃຫ້ກຽດຂຶ້ນມອບໃບຢັ້ງຢືນການຝຶກອົບຮົມໃນຄັ້ງນີ້, ພ້ອມທັງໃຫ້ກຽດໂອ້ລົມຕໍ່ນັກສຳມະນາກອນທີ່ຜ່ານການຝຶກອົບຮົມ ໃຫ້ສືບຕໍ່ນຳເອົາຄວາມຮູ້ຄວາມສາມາດທີ່ໄດ້ຮັບຈາກການຝຶກອົບຮົມໄປຜັນຂະຫຍາຍເຂົ້າໃນການປະກອບອາຊີບຂອງຕົນໃນຕໍ່ໜ້າ. ພ້ອມນີ້ໄດ້ສະແດງຄວາມຊົມເຊີຍຕໍ່ກັບຄູຝຶກທີ່ໄດ້ເອົາໃຈໃສ່ຖ່າຍທອດຄວາມຮູ້ ແລະ ເຮັດໃຫ້ການຝຶກອົບຮົມໃນຄັ້ງນີ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ.